ຂະໜົມກໍໝົດແລ້ວເນາະ. ຊື່ນ້ອງຟ້າເນາະ. ອາຍຸຈັກປີແລ້ວ ຮູ້ບໍ່? ບໍ່ຮູ້ເລີຍອາຍຸເນາະ. ໜັງສືລາວກໍຮູ້ບໍ່? ບໍ່ເປັນຫຍັງດອກ. ບໍ່ເປັນຫຍັງນີ້ ບໍ່ເປັນຫຍັງ ເຂົາເຂົ້າໃຈ. ເຮົາບໍ່ເຄີຍໄປເນາະ ມັນກໍເລີຍໄປບໍ່ໄດ້ ເພາະວ່າເຮົາຂີ່ສອງ. ເຂົາໃຫ້ເຕັກສາມຜູ້ໃດ ສາມບໍ່? ສາມແລ້ວຄົນນ້ອຍເຂົາເດ້. ໂອ້ຍ ພີ່ ເຮົາລົງບັດນີ້. ສະບາຍດີພໍ່ແມ່ພີ່ນ້ອງ ເຮົາກຳລັງເດີນທາງໄປອີກໜຶ່ງໝູ່ບ້ານ. ຕອນນີ້ຂ້າມນ້ຳຫ້ວຍພີ່ນ້ອງ. ໝູ່ບ້ານກໍຂັ້ນນ້ຳຫ້ວຍໜ້ອຍດຽວເນາະ. ນ້ຳຫ້ວຍບໍ່ຫຼາຍ. ນີ້ພີ່ນ້ອງ ເສັ້ນທາງການເດີນທາງເຮົາ ຕິດຕາມຕໍ່ອີກເດີ EP ຕໍ່ມາຈາກບ້ານວັງ ບ້ານຄູນ. ອັນນີ້ບ້ານຄູນ ບ້ານຄູນໃຫຍ່ບາດນີ້ເນາະພີ່ນ້ອງເນາະ. ບ້ານຄູນໃຫຍ່ເນາະ ຄືງຽບເນາະ. ພຸ້ນແຫຼະ ຂຶ້ນເທິງພຸ້ນແຫຼະ ໂນນພູພຸ້ນແຫຼະ. ທີມງານເຮົາລົມກັນວ່າໄປໃສຕໍ່. ບັນຍາກາດງຽບເນາະ ບ້ານເນາະ. ນ້ຳຍັງຫຼາຍຢູ່ເນາະ. ເຮົາໄປນີ້ຍັງຊິມີນ້ຳ ເຮົາຍັງບໍ່ຈັກເລີຍພີ່ນ້ອງ. ມີບໍ່? ບໍ່ມີເນາະ. ເອົາ ບ້ານຄູນມື້ກີ້ນີ້ບໍ່ຄ່ອຍມີຄົນເຮັດຫຍັງພີ່ນ້ອງ ເຮົາກໍເດີນທາງຕໍ່ເລີຍເນາະ. ບ້ານຕໍ່ໄປເປັນບ້ານປ່ອງພີ່ນ້ອງ. ບ້ານປ່ອງກໍໜ້າຈະປະມານ 10 ຫຼັງຄາເຮືອນນີ້ແຫຼະ ບໍ່ຫຼາຍດອກ. ຕິດຕາມຕໍ່ໄປເດີພີ່ນ້ອງເດີ. ຖືວ່າລຸຍປ່າລຸຍດົງເລີຍງວດນີ້ເນາະ. ລຸຍອີກແລ້ວພີ່ນ້ອງ. ຊ່ວງນີ້ບ່າວຈ້ອຍມີແຕ່ພາພີ່ນ້ອງລຸຍ. ແຖວນີ້ຄືມີຕົ້ນພ້າວ. ເຮົາວ່າບ້ານຄົນບໍ່ແມ່ນໄດ໋ນີ້ເນາະ. ມີນາເຂົາເຈົ້າເດ້ແຖວນີ້ພີ່ນ້ອງ. ມາເຫັນຕົ້ນພ້າວ. ໂອ້ ມີນ້ຳ ມີນ້ຳອີກເດ້ ສຳປະໄທ. ໂອ້ ແຕ່ວ່າເຮົາບໍ່ໄດ້ໄປເນາະ. ຕອນນີ້ບ່າວຈ້ອຍຮອດໝູ່ບ້ານເຂົາເຈົ້າແລ້ວພີ່ນ້ອງເນາະ. ນີ້ຄືບ້ານປ່ອງພີ່ນ້ອງ ບ້ານປ່ອງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ບ້ານປະມານ 10 ຫຼັງຄາເຮືອນນີ້ແຫຼະພີ່ນ້ອງ ຢູ່ຕາມພູຜາແບບນີ້ພີ່ນ້ອງ ແຄມນ້ຳຫ້ວຍແບບນີ້. ພີ່ນ້ອງ ຕອນນີ້ເຮົາຮອດໝູ່ບ້ານເຂົາເຈົ້າແລ້ວ. ຜູ້ສາວໃນຊົນນະບົດພີ່ນ້ອງ ລູກສາວຈະຫຍັບມາພີ່ ໂອ້ຍ ພຸ້ນນະ ກໍແຮ່ງຜູ້ຄືອັນນັ້ນເລີຍພຸ້ນນະ. ຊື່ໃດລະເຈົ້ານະ? ຊື່ເຈົ້າໃດ? ເໝາະຫຍັງເກາະ? ຟ້າ. ພ້າບໍ່? ພ້າ ພ້າມະ ນ້ອງພ້າ. ພາບໍ່? ອໍ ເວົ້າຄວາມລາວເປັນຢູ່ບໍ່? ດັງບໍ່ປານາຍລຽວ? ດັງ ດັງເດ້. ດັງມາຍຸຍ ດັງບໍ່? ດັງມາຍຸຍ ດັງ. ມີບໍ່ໂທລະສັບເຈົ້າກໍມີບໍ່? ເລີຍແຕ່ໂທລະສັບບໍ່? ອື່ນເລີຍ ເອີຍ ມາເຮັດອື່ນເລີຍ. ອໍ ເຟສບຸກ ບໍ່ມີສັນຍານບໍ່ແຖວນີ້? ໂອ້ ເຟສບຸກເຈົ້າກໍມີບໍ່? ເຟສບຸກເຈົ້າກໍບໍ່ມີ. ເລີຍເປີດເພງເບິ່ງຕິກຕັອກຊື່ໆເນາະ. ນ້ອງພາ ນ້ອງພາເນາະ. ໂອ້ ງາມໃດ໋ ສາວລາວໃນຊົນນະບົດນີ້ ງາມແບບບ້ານໆເຮົາເລີຍນີ້ ງາມ ບໍ່ໄດ້ປຸງແຕ່ງເລີຍພີ່ນ້ອງ. ນ້ອງພາ ອາຍຸລາວຈັກປີ ເຮົາກໍຍັງບໍ່ຮູ້ພີ່ນ້ອງ. ໂອ້ ເພິ່ນນັ້ນອາບນ້ຳຄັກອີ່ຫຼີເນາະ. ນີ້ນັ່ງຢູ່ນີ້ລະ ນັ່ງຕະກູໃນເທະບໍ່? ເຮົາໄດ້ ຂະໜົມກໍໝົດແລ້ວເນາະ. ຊື່ນ້ອງພາເນາະ. ອາຍຸຈັກປີແລ້ວ ຮູ້ບໍ່? ບໍ່ຮູ້ເລີຍອາຍຸເນາະ. ໜັງສືລາວກໍຮູ້ບໍ່? ຮຽນໜັງສືຢູ່ບໍ່? ບໍ່ໄດ້ຮຽນເລີຍພີ່ນ້ອງ. ໂຮງຮຽນບໍ່ໄດ້ເຂົ້າເລີຍເນາະ. ເປັນສາວຊົນນະບົດ ສາວຊົນເຜົ່າ ສາວງາມໃນປ່າລຶກເລີຍແຫຼະພີ່ນ້ອງ. ສາວແບບຊ້າງເຜືອກໃນປ່າເລີຍແຫຼະ. ເບິ່ງດ້ານຫຼັງເພິ່ນມີແຕ່ພູເຂົາເລີຍພີ່ນ້ອງເດີ ບ່າວຈ້ອຍ. ມີແຕ່ພູເຂົາທັງໝົດເນາະ. ເຮົາເຂົ້າມາປ່າເລິກນີ້ ເຮົາຊິໄດ້ເຫັນແບບນີ້ແຫຼະພີ່ນ້ອງ. ໄປຫຼິ້ນເມືອງດຸຢູ່ບໍ່? ໄປຫຼິ້ນເມືອງດຸຢູ່ບໍ່? ໄປເມືອງເຊໂປນໄປດຸຢູ່ບໍ່? ໄປ. ໄປເນາະ. ໄປຫຼິ້ນຫຍັງ? ໄປຊື້ເຄື່ອງບໍ່? ເອີ. ເຮົາຖາມນ້ອງລາວກ່ອນ. ນ້ອງລາວນີ້ກໍປະມານ 14 15 ຫຼື 16 ປີ ປະມານນີ້ແຫຼະ. ເຈົ້າມີແຟນແລ້ວບໍ່? ຍັງເນາະ. ໂສດບໍ່? ເອີ. ໂສດບໍ່? ໂສດ. ໂສດເນາະ. ນ້ອງລາວສວຍເດ້ພີ່ນ້ອງ ສວຍແບບບ້ານໆເລີຍ. ສົ່ງອອກສາວອິນເດຍເນາະ. ໂອ້ ຖ້າໄປຢູ່ໃນເມືອງເຮົາຕົບແຕ່ງອີກໜ້ອຍໜຶ່ງນີ້ ຖືວ່າສວຍງາມຂະໜາດພີ່ນ້ອງ. ຕຳເຂົ້າແລ້ວບໍ່ມື້ນີ້? ຕຳແລ້ວ? ຕຳແລ້ວ. ຕຳໄວອີ່ຫຼີເນາະ. ບໍ່ໄດ້ເຫັນເພິ່ນຕຳເຂົ້າຕຳນ້ຳເລີຍພີ່ນ້ອງ. ແຕ່ລະມື້ນີ້ໄປໃສ? ແຕ່ລະມື້ນີ້ ບໍ່ໄປໃສ. ບໍ່ໄປໃສເນາະ. ເຈົ້າປູກຄືກັນບໍ່ມັນ? ພວງປູກຄືກັນບໍ່? ມັນປູກບໍ່? ບໍ່ໄດ້ປູກເນາະ. ເຂົ້າໄຮ່ເຈົ້າແລ້ວແຫຼະ ຮູດໝົດແລ້ວເຂົ້າໄຮ່. ໄຮ່ຫຍັງ? ເຂົ້າໄຮ່. ຖ່າຍສັ່ງລະ ຢ່າຟ້າວ ເຮົານີ້ກະປະປີປວງແທ້. ປີປວງບໍ່? ປວງຢູ່ໃສປວງເຈົ້າ? ເຢິງບໍ່? ເອີ. ເພິ່ນຊິໄປຂຸດມັນເພິ່ນວ່າ. ໄປເຮົາກະ ໂອ້ ຈັກຢູ່ໃສ ຈັກຢູ່ໃສ ມັນລາວ ສວນມັນ. ຊື່ໃດລາວກໍ ປາບໍ່ ຫຼືວ່າພາ? ປາ ຊື່ພາໄດ້ ຊື່ປາໄດ້. ປາ ໂອ້ ປາ ປາອາເຊຍນີ້ເນາະ. ເອີ ອ້າວ ສວຍເດ້. ໃກ້ບ່ອນນັ້ນ ເອົາມາໝົກມາແລ້ວຊື້ນຳລາວ. ມັນສຳປະຫຼັງນີ້ໃດ໋. ເອີ ຄືວ່າມັນ ພວງ ພວງກໍເຈົ້າ ພວງເຈະນີ້ບໍ່? ພວງຈ້າ ພວງໂງນ. ໂອ້ ເຢິງຕະບຶນ. ເຢິງ. ບໍ່ແມ່ນດອກ ໃກ້ໆນີ້ແຫຼະ. ລາວຊິໄປຂຸດມັນເດ້ພີ່ນ້ອງ. ຮະ? ເຢິງບໍ່ລະວະ? ຕະບຶນເຢິງລາວວ່າ. ໃກ້ໆບໍ່? ວ່າຊິໄປຂຸດມັນ ຫາຈັກມັນຫຍັງເຮົາກໍ ພວງກໍຕາລະມືພວງ ພວງປິ ມືປິພວງ ພວງກໍຕາ ມືພວງ. ພວງໂງ່ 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 ມັນຫຍັງເດ້ພວງໂງ່ນີ້ ມັນເຜືອກບໍ່ເນາະ? ຈັກວ່າມັນກ້ອຍກໍບໍ່ຈັກ. ມັນແກ້ວບໍ່? ບໍ່ ບໍ່ແມ່ນ ໜ້າຈະມັນແບບມັນເຜືອກຫັ້ນນະ ແຖວນີ້. ມັນໂຫດໂຕອັນ ເຂົາຈະແກມໃຫ້ກິນຫັ້ນ. ເຂົາເອີ້ນມັນ ນ້ອງປາ ນ້ອງປາ ພີ່ນ້ອງ ນ້ອງປາ ສາວລາວໃນຊົນນະບົດ ຊ້າງເຜືອກໃນປ່າ. ດຽວກໍຕາຍ. ດຽວຊິເອົາເງິນໃຫ້ໃສ່ບັດເດີ. ເອົາບໍ່? ເອົາ. ຊື້ຢູ່ໃສບັດນີ້? ມີບໍ່ຄົນຂາຍບັດ? ບັດເທົ່າໃດໂຕນີ້? 10 12 14. ໂອ້ ກໍມີຢູ່ພີ່ນ້ອງ ຄົນຂາຍບັດເຕີມເງິນກະ. ສົ່ງນ້ອງອິນເດຍ ນາງເອກອິນເດຍເລີຍນີ້ເດ້. ເພື່ອຊິໄດ້ເຫັນສາວງາມແບບນີ້ຫາຍາກເລີຍພີ່ນ້ອງ. ເຂົ້າປ່າມາເລິກຂະໜາດໃດຈັ່ງໄດ້ເຫັນສ່ຳນີ້. ໂບກມືບາຍບາຍບາດນີ້ນະ ເຮັດບາຍບາຍ ໂບກມືບາຍບາຍ FC ບາຍບາຍເດີ FC ເດີ ແນມກ້ອງພ້ອມ ບາຍບາຍ. ຍັງແຕ່ບໍ່ໄດ້ ບລູນີ້ງາມເນາະ ບລູແບບນີ້ແຫຼະງາມ ຢ່າເອີຍ. ເຮືອນນ້ອງປາເດ້ພີ່ນ້ອງ ເຮືອນນ້ອງປາເພິ່ນແລ້ວນີ້ພີ່ນ້ອງ. ເຮືອນໃຫຍ່ຈົບເຈືອເນາະພີ່ນ້ອງເນາະ ຕາມເຮືອນໃນຊົນນະບົດແຫຼະ ແຖວນີ້ກໍຈະເຮືອນໜາແໜ້ນເດ້ ຕາມບ່າວຈ່ອຍສັງເກດເບິ່ງ ກະມີແຕ່ແຖວນີ້ມີແຕ່ຂາຍມັນແຫຼະພີ່ນ້ອງ ຂາຍມັນສຳປະຫຼັງແຫຼະ ກໍຄ່ອນຂ້າງຈະລາຄາຖືກ ເພາະວ່າເສັ້ນທາງເຂົ້າມາໂຄດລຳບາກເລີຍ. ຕັກນ້ຳບໍ່? ເອີ ໂດຍ ບັດນີ້ ໂດຍ ຄົນລາວເຂົາເວົ້າໂດຍໄດ໋. ໂດຍ ດູລອງເວົ້າໂດຍ ໂດຍ ເປັນຄືກັນ. ຕາມສາວງາມໄປຕັກນ້ຳກ່ອນພີ່ນ້ອງ. ໂອ້ ບັນຍາກາດ ພີ່ນ້ອງເອີຍ ເບິ່ງນ້ຳເພິ່ນໄຫຼບໍ່ຢຸດບໍ່ຢ່ອນເລີຍເນາະ. ນ້ຳໄຫຼແຮງເນາະ. ບໍ່ແມ່ນນ້ອງນ້ອຍແລ້ວນີ້ ສາວງາມແລ້ວ ສາວງາມບ້ານປ່າເນາະ. ເອີ ນ້ຳເພິ່ນແຫ້ງ. ນ້ອງປາແນມກ້ອງແດ່ນ້ອງປາ. ສວຍ ມາຕັກນ້ຳກິນບໍ່? ນ້ຳກິນບໍ່? ກໍແຫ້ງນີ້ນ້ຳ ນ້ຳກໍໄຫຼແຮງຂະໜາດພີ່ນ້ອງ. ນ້ອງປາ ຄືຊິເຢັນຂະໜາດນັ້ນ. ທີ່ແນມກ້ອງ ໂອ້ ສວຍ. ແຫ້ງດີນ້ຳກໍເນາະ. ອາບຢູ່ນີ້ບໍ່ລະ? ອາບຢູ່ກິນຢູ່ນີ້ບໍ່? ອາບຢູ່ນີ້. ເອີ ອາບຢູ່ນີ້ເລີຍ. ໄດ້ນ້ຳແລ້ວກໍເມືອແລ້ວບັດນີ້. ໂອ້ ຍິ້ມງາມເນາະ ແບກນ້ຳກໍຍັງງາມຢູ່. ເປັນເຮືອນແລ້ວ. ບ່າວຈ່ອຍເລາະອອກຈາກນ້ອງສາວເພິ່ນກໍເລາະຊົນນະບົດດີກວ່າ ເລາະເຮືອນຊານເພິ່ນເນາະ. ເອົາ ເລີ່ມຫິວເຂົ້າແລ້ວບ່າວຈ່ອຍກໍ ນີ້ເຮືອນເພິ່ນຈະປຸກໄປນີ້ແຫຼະພີ່ນ້ອງ ສ້າງຕັ້ງໄປນີ້. ໂອ້ຍ ໝູ່ບ້ານເພິ່ນນີ້ ບໍ່ ປະມານໄດ້ບໍ່ 10 ຫຼັງຄາພີ່ນ້ອງ. ທາງນີ້ກໍມີເຮືອນເພິ່ນ. ທາງນີ້ກໍມີເຮືອນນະພີ່ນ້ອງ. ຂຶ້ນມານີ້ກໍຫອບແຫຼະ. ມີໝາພ້ອມ. ມີແຕ່ໃຊ້ໂຊລາເຊວແຖວນີ້. ບ່ອນຕຳເຂົ້າເພິ່ນ. ເອີ້ນຢູ່ບໍ່? ໝໍເອີ້ນຢູ່ບໍ່? ໄປແລ້ວ. ແບບບ້ານນີ້ກະຢູ່ກັນແບບງຽບສະຫງົບເລີຍພີ່ນ້ອງ ແຕ່ວ່າທຳມະຊາດບ້ານເພິ່ນນີ້ ໂອ້ ພີ່ນ້ອງ ຜູ້ ເບິ່ງພູເຂົາອ້ອມ ມີນ້ຳຫ້ວຍໄຫຼຜ່ານ ມີນ້ຳລິນທີ່ຕໍ່ມາຈາກພູເຂົາອີກ ຖືວ່າເລື່ອງນ້ຳ ຂອງຢູ່ຂອງກິນແບບນີ້ແຫຼະ ຖືວ່າສະດວກສະບາຍພີ່ນ້ອງ ແຕ່ຈະບໍ່ມີຟືນໄຟ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ. ເຈົ້າຖິ່ນ ເຈົ້າຖິ່ນ. ດຽວເຮົາຊິພາພີ່ນ້ອງເລາະ ຢ້ານໝາ. ໂອ້ ຈັກຄົນໄປໃສໝົດລະ? ບາງຄົນກໍຢ້ານກ້ອງເຮົານີ້ແຫຼະພີ່ນ້ອງ. ນີ້ເບິ່ງ ເລົ້າເຂົ້າເພິ່ນກໍມີແຕ່ລົກໄກ່ ຄອກໄກ່ ຮັງໄກ່. ສະບາຍດີ ສະບາຍດີ ບ້ານສວນ. ຄົນໄປໃສໝົດລະ? ໄປແລ້ວ ໄປໝົດລະເນາະ. ໂອ້ຍ ໜຶ້ງເຂົ້າໜຶ້ງນ້ຳຢູ່ກອງທີ່ລ່າງເນາະ. ໂອ້ຍ ບ່ອນເພິ່ນໜຶ້ງເຂົ້າກໍຂະຍົງກະຍັງເຕັມໝົດເລີຍພີ່ນ້ອງ. ດັ້ງເດີມຄັກຂະໜາດເນາະ. ທີມງານເຮົາກະຊິເດີນທາງຕໍ່ໄດ້ພີ່ນ້ອງ. ບ້ານຕໍ່ໄປນີ້ກະບໍ່ໄກປານໃດພີ່ນ້ອງ ແຕ່ວ່າເສັ້ນທາງກະປະມານໜຶ່ງ. ຍັງອີກສອງບ້ານ ບ້ານປືນ ແລ້ວກະບ້ານສະໜອຍ ຖືວ່າເຮົາຈະຕ້ອງເດີນທາງອອກ. ຄິດວ່າບ້ານລະຊົ່ວໂມງເຮົາຖ່າຍນີ້ເນາະ ຄິດວ່າປະມານ 4 ໂມງ 5 ໂມງເຮົາອອກຮອດພຸ້ນເລີຍ. ອັນນີ້ກະ 3 ໂມງຍັງເລີຍ. 5 ໂມງແລ້ວແມ່ນເຮົາອອກຮອດເສັ້ນທາງໃຫຍ່. ໂອ້ຍ ຄືເພິ່ນຊິສະບາຍເນາະ. ເຮົາຄິດວ່ານະ ປະມານ 5-6 ໂມງ. ໂອເຄເນາະ ພີ່ນ້ອງ ພົບກັນໃໝ່ EP ໜ້າເດີ ບາຍບາຍ.